ລາທີ່ເຮົາໄປເສັງຕົວຈິງ ຕ້ອງມີຂໍ້ສອບລັກສະນະແບບນີ້ອອກມາຢູ່ໃນບົດເສັງຢ່າງໜ້ອຍໜຶ່ງຫາສອງຂໍ້ຂຶ້ນໄປເນາະ. ກໍຄືຄຳຖາມເຂົາໃຫ້ເຮົາໄປລຽນລຳດັບປະໂຫຍກໃນນີ້ໃຫ້ເປັນລະບຽບເນາະ ຫຼືວ່າໃຫ້ເປັນໄປຕາມຂັ້ນຕອນທີ່ເຂົາເຈົ້າກຳນົດໄວ້. ທຳອິດເລີຍ ເຮົາມາສັງເກດຄຳຕອບສີ່ຂໍ້ນີ້ເນາະ, ກໍຄືຂໍ້ໜຶ່ງກັບຂໍ້ສອງນີ້ຈະຂຶ້ນຕົ້ນດ້ວຍປະໂຫຍກທຳອິດ ຄືປະໂຫຍກຂອງຄາເນາະ. ຂໍ້ສາມກັບຂໍ້ສີ່ນີ້ຈະຂຶ້ນຕົ້ນດ້ວຍປະໂຫຍກຂອງນາເນາະ. ສະນັ້ນເຮົາມາແປປະໂຫຍກຂອງຄາຕົວນີ້ກ່ອນເນາະ ວ່າເປັນເໝາະສົມບໍ່ທີ່ຈະເປັນປະໂຫຍກທຳອິດເນາະ, ກໍຄື 채소가 싸고 좋아서 많이 샀습니다. ແລະມາອ່ານປະໂຫຍກຂອງນາເນາະ, 지난 주말에 채소를 사러 시장에 갔습니다 ເນາະ. ຂອງຄາຕົວນີ້ກໍຄືລາວວ່າ ລາວມັກຜັກຫຼາຍເນາະ ແລ້ວກໍລາຄາຖືກ ລາວກໍເລີຍຊື້ມາຫຼາຍເນາະ. ຂອງນາຕົວນີ້ກໍຄື ລາວວ່າທ້າຍອາທິດທີ່ຜ່ານມານີ້ ລາວໄດ້ໄປຕະຫຼາດເພື່ອໄປຊື້ຜັກເນາະ. ຕົວທີ່ເຮົາສັງເກດວ່າເໝາະສົມທີ່ສຸດກໍຄືນາເນາະ, ຈະມີຕົວບົ່ງບອກກາລະເວລາກໍຄື 지난 주말에 ຕົວນີ້ກ່ຽວກັບການເລົ່າເລື່ອງຂອງລາວທຳອິດເລີຍເນາະ, ເໝາະສົມກວ່າເນາະ. ສະນັ້ນເຮົາກໍຕັດຂໍ້ໜຶ່ງກັບຂໍ້ສອງນີ້ໄປເນາະ, ເພາະວ່າຕົວນີ້ຈະຂຶ້ນຕົ້ນດ້ວຍຄາຄືກັນ. ຄັນຕົວໜຶ່ງນີ້ບໍ່ແມ່ນ ແລ້ວຕົວທີສອງນີ້ກໍບໍ່ແມ່ນຄືກັນເນາະ. ເຮົາມາເບິ່ງປະໂຫຍກຖັດໄປວ່າເປັນຄາບໍ່ ຫຼືວ່າເປັນດາເນາະ. ເຮົາມາອ່ານປະໂຫຍກຄາຕົວນີ້ເມື່ອກີ້ເນາະ, ກໍຄືເຮົາມາອ່ານລວມນຳກັນເລີຍເນາະ, ກໍຄືປະໂຫຍກນາກັບຄາຕົວນີ້ລວມນຳກັນເນາະ. 지난 주말에 채소를 사러 시장에 갔습니다. 채소가 싸고 좋아서 많이 샀습니다. ເຮົາສັງເກດເຫັນວ່າຈະມີຄຳສັບທີ່ເຊື່ອມຕໍ່ເຂົ້າກັນ ກໍຄື 채소 ຕົວນີ້ເນາະ. ມັນເປັນປະໂຫຍກທີ່ເຊື່ອມຕໍ່ ແລະມັນເໝາະສົມ ແລະກໍສົມບູນກວ່າເນາະ. ສະນັ້ນເນາະ ຂໍ້ນີ້ເປັນຂໍ້ຖືກເນາະ. ຖ້າເຮົາຍັງບໍ່ໝັ້ນໃຈ ເຮົາລອງໄປອ່ານດາເບິ່ງເນາະ, ກໍຄື 아주머니가 주신 토마토 때문에 기분이 좋았습니다. ລາວອາລົມດີຫຼາຍເນາະ ເພາະວ່າປ້າເນາະ ທີ່ວ່າຂາຍເຄື່ອງໃຫ້ລາວ ໄດ້ໃຫ້ອັນໝາກເລັ່ນຕື່ມໃຫ້ລາວເນາະ. ຕົວນີ້ແທນທີ່ຈະເປັນປະໂຫຍກຖັດໄປຂອງນາ ຕ້ອງເປັນປະໂຫຍກທີສອງ ທີສາມ ຫຼືວ່າທີສີ່ເນາະ. ອາດຈະມີປະໂຫຍກຂຶ້ນຕົ້ນທາງໜ້ານີ້ກ່ອນ ແລ້ວຈຶ່ງໄປຕົວນີ້ເນາະ. ສະນັ້ນເນາະ ເຮົາບໍ່ຈຳເປັນຕ້ອງໄປແປສອງຕົວນີ້ແລ້ວເນາະ. ຄັນວ່າເຮົາໄດ້ວ່າສອງປະໂຫຍກທຳອິດນີ້ເໝາະສົມກວ່າ ແລ້ວເຮົາກໍສາມາດເລືອກໄດ້ວ່າຕົວໃດຖືກເນາະ.